ເອົາ ສະບາຍດີເພື່ອນໆທຸກຄົນທີ່ເຂົ້າມາເບິ່ງຄລິບວິດີໂອນີ້. ສຳລັບຄລິບວິດີໂອນີ້ກໍຈະມາສອນສະໝັກກະເປົາ Binance ເນາະ, ຊຶ່ງກະເປົາ Binance ຈະເປັນກະເປົາໄວ້ເກັບຫຼຽນ Cryptocurrency ບໍ່ວ່າຈະເປັນຫຼຽນ USDT, Bitcoin, Ethereum, TRX ປະມານນີ້ ແລ້ວກໍລວມທັງຫຼຽນ Shiba ແລ້ວກໍມີຫຼາຍໆຫຼຽນເນາະ ທີ່ເຂົາເຈົ້າຮອງຮັບ. ກໍຄືກະເປົາ Exchange Binance ນີ້ຈະເປັນກະເປົາທີ່ໃຫຍ່ທີ່ສຸດໃນໂລກ, ມີການຈົດທະບຽນທີ່ ກລຕ ສະຫະລັດອາເມລິກາເນາະ ເມື່ອປະມານປີ 2017 ຫຼື ປີ 2018 ນີ້ແຫຼະ ຖ້າຈື່ບໍ່ຜິດເນາະ. ກໍຊຶ່ງກະເປົາ Exchange Binance ເນີ້ຍ ເຮົາສາມາດຂາຍຫຼຽນເປັນເງິນກີບ ຫຼື ເງິນບາດ, ເງິນຢູໂຣ, ເງິນຣູປີເນາະ ໄດ້ເພື່ອນໆ. ແຕ່ກ່ອນມັນຈະໃຊ້ພາສປອດໃນການຢືນຢັນ KYC ເນາະ, ແຕ່ວ່າ ນະ ປັດຈຸບັນນີ້ ເຮົາສາມາດເອົາບັດປະຈຳຕົວເນາະ ຢືນຢັນໄດ້. ສຳລັບເພື່ອນໆທ່ານໃດໃຊ້ Android ເນາະ ກໍໄປດາວໂຫຼດໃນສ່ວນຂອງ Play Store ຫຼື ຖ້າເພື່ອນໆທ່ານໃດໃຊ້ iPhone ເນາະ ຫຼື iPad ກໍເຂົ້າໄປດາວໂຫຼດໃນ App Store ມີໃຫ້ດາວໂຫຼດເນາະ. ໂອເຄ ກ່ອນອື່ນເລີຍເນາະ ໃຫ້ເພື່ອນໆທຳການຫາໃນອັນນີ້ເນາະ ໃນ Play Store ເສີດຄຳວ່າ Binance ເນາະ ແລ້ວກໍມັນຈະມີອອກມາແບບນີ້ ໃຫ້ເພື່ອນໆທຳການຕິດຕັ້ງ. ຫຼັງຈາກທີ່ເພື່ອນໆທຳການຕິດຕັ້ງຮຽບຮ້ອຍເນາະ ໃຫ້ທຳການເປີດ. ຫຼັງຈາກທີ່ເປີດແລ້ວຈະໄດ້ໜ້າຕາປະມານນີ້ ໃຫ້ເພື່ອນໆກົດເຂົ້າໄປໃນສ່ວນຂອງຕົວນີ້. ອັນນີ້ຈະເປັນ EP 1 ເນາະ EP ວິທີສະໝັກກະເປົາ Binance ເນາະເພື່ອນໆ. ໃຫ້ເພື່ອນໆເລືອກເນາະ ໃນສ່ວນຂອງ Login ກໍຄືໃນສ່ວນຂອງໃຜທີ່ມີບັນຊີເຄີຍສ້າງໄວ້ແລ້ວເນາະ ກໍເຂົ້າໃນສ່ວນຂອງ Login. ໃຜທີ່ຍັງບໍ່ທັນມີ ID ທີ່ສ້າງ ກໍກົດໃນສ່ວນຂອງ Sign Up ເນາະ ກົດເຂົ້າໄປ Sign Up. ໂອເຄ ຈາກນັ້ນໃຫ້ເພື່ອນໆທຳການກົດໃນສ່ວນຂອງຕົວນີ້ Sign Up ເນາະ. ໂອເຄ ຈາກນັ້ນມັນຈະໃຫ້ລົງທະບຽນຜ່ານອີເມວ ຫຼື ເບີໂທລະສັບເນາະ. ແອດມິນແນະນຳໃຫ້ລົງທະບຽນຜ່ານອີເມວເອົາເນາະ. ໃນຊ່ອງທີໜຶ່ງ ໃຫ້ເພື່ອນໆທຳການໃສ່ອີເມວຂອງເຮົາເນາະ, ອີເມວທີ່ສາມາດສົ່ງຂໍ້ຄວາມອອກໄດ້ ສົ່ງຂໍ້ຄວາມເຂົ້າໄດ້ເນາະ, ແລ້ວກໍໃສ່ລະຫັດຜ່ານ ພາສເວີດ. ສຳລັບໂຕລະຫັດຜ່ານ ພາສເວີດ ເນາະ ຈະຕ້ອງມີພາສາອັງກິດໂຕນ້ອຍກັບໂຕໃຫຍ່ ແລ້ວກໍຕາມດ້ວຍອັກສອນຈຸດ ຫຼື ຂີດເນາະ ແລ້ວກໍຕາມຕົວເລກ ເພື່ອຄວາມປອດໄພເນາະ. ຈາກນັ້ນໃຫ້ເພື່ອນໆທຳການມາກົດບ່ອນນີ້ ໃສ່ໃນສ່ວນຂອງ ID ເນາະ. ດຽວ ID ຕົວນີ້ຈະຂຶ້ນໜ້າຈໍໃຫ້ ແລ້ວກໍດຽວຈະຖິ້ມໄວ້ທີ່ໃຕ້ຄລິບວິດີໂອນີ້ໃຫ້ ກໍຢ່າລືມເຂົ້າໄປໃສ່ເນາະເພື່ອນໆ. ຫຼັງຈາກທີ່ເພື່ອນໆໃສ່ລະຫັດແນະນຳຕົວນີ້ ເພື່ອນໆຮັບສ່ວນຫຼຸດໃນການເທຣດສະປອດ ເທຣດຟິວເຈີ ເພື່ອນໆ 20 ເປີເຊັນ. ຢ້ຳ ປົກກະຕິເນາະ ເຮົາຈະຖອນ ຫຼື ຈະເທຣດຟິວເຈີ ສະປອດ ມາຈິນ ອີ່ຫຍັງຕ່າງໆເນາະ ກໍຈະມີຄ່າທຳນຽມ ຄ່າແກັສສູງ, ແຕ່ວ່າໃນສ່ວນນີ້ຮັບທັນທີສ່ວນຫຼຸດ 20 ເປີເຊັນ. ຈາກນັ້ນໃຫ້ທຳການຕິກຖືກບ່ອນນີ້ເນາະ. ອັນນີ້ຈະເປັນເງື່ອນໄຂຂອງເຂົາເຈົ້າ ແລ້ວກໍທຳການກົດສະໝັກໂຕຢູ່ລຸ່ມນີ້. ໂອເຄ ກົດໄປເລີຍ. ຈາກນັ້ນມັນຈະມີລະຫັດຜ່ານເນາະ ສົ່ງມາທາງອີເມວຂອງເຮົາເນາະ, ອີເມວທີ່ເຮົາທຳການກອກເພີ່ມຂໍ້ມູນເຂົ້າໄປ ໄປທີ່ອີເມວຂອງເຮົາເນາະ, ອີເມວ. ໂອເຄ ຕາມນີ້ເລີຍເນາະ 069009 069009. ຈາກນັ້ນຄລິກຕໍ່ໄປ. ໂອເຄ ແລ້ວກໍລໍຖ້າແປັບໜຶ່ງເນາະເພື່ອນໆ. ໂອເຄ ຖ້າມັນຂຶ້ນແບບນີ້ເນາະ ກໍຖືວ່າສຳເລັດແລ້ວ, ເຮົາລົງທະບຽນສຳເລັດແລ້ວ, ແຕ່ວ່າຂັ້ນຕອນນີ້ເປັນຂັ້ນຕອນ Verify Now ເນາະ, ກໍຈະເປັນການຢືນຢັນຕົວຕົນເນາະເພື່ອນໆ. ກົດເຂົ້າໄປໃນສ່ວນຂອງ Verify Now ແລ້ວກໍລໍຖ້າຄາວໜຶ່ງເນາະ, ແລ້ວກໍໃຫ້ເພື່ອນໆທຳການເລືອກເປັນປະເທດລາວເນາະ. ສ່ວນນີ້ປະເທດລາວ ແລ້ວກໍປະເທດລາວເນາະ, ແລ້ວກໍກົດ Confirm ເນາະ ບ່ອນນີ້ ກົດໄປ. ຈາກນັ້ນໃຫ້ເພື່ອນໆເລືອກໃນສ່ວນນີ້ເປັນປະເທດລາວເນາະ, ເປັນປະເທດລາວ. ໃນສ່ວນນີ້ເນາະ ໂຕເມນູໂຕນີ້ First Name ກໍຄືຈະເປັນຊື່ ຊື່ຂອງເຮົາ. ຊື່ໂຕນີ້ຈະຕ້ອງຕົງກັບຊື່ບັດປະຈຳໂຕເນາະ. ແລ້ວກໍ last name ກໍຈະເປັນນາມສະກຸນ ແລ້ວກໍໃນສ່ວນຂອງໂຕນີ້ຈະເປັນຊື່ກາງເນາະ, ຊື່ຫຼິ້ນກໍບໍ່ໃສ່ກໍໄດ້. ແລ້ວກໍອັນນີ້ຈະເປັນວັນເດືອນປີເກີດທີ່ເຮົາເກີດເນາະ. ດຽວຈະທຳການກອກຂໍ້ມູນ. ໂອເຄ ວິທີການໃສ່ວັນເດືອນປີເກີດເນາະ, ກົດເຂົ້າໄປເລີຍ ແລ້ວກໍເລືອກເນາະວ່າເຮົາເກີດປີໃດ. ເລືອກເລີຍ. ໂອເຄ ຫຼັງຈາກທີ່ເຮົາເລືອກໄດ້ແລ້ວ ໃຫ້ກົດ confirm ເນາະ. ຈາກນັ້ນທຳການກົດໂຕຢູ່ລຸ່ມ confirm ອີກທີໜຶ່ງ. ຈາກນັ້ນໃຫ້ເພື່ອນໆທຳການໃສ່ຊື່ບ້ານທີ່ຢູ່ເນາະ, ຊື່ບ້ານກັບເມືອງ ແຂວງ. ແລ້ວກໍອັນນີ້ຈະເປັນຊື່ເມືອງຂອງເຮົາອີກທີໜຶ່ງເນາະ, ແລ້ວກໍໃສ່ໃນສ່ວນຂອງລະຫັດໄປສະນີເນາະເພື່ອນໆ. ໃນສ່ວນຂອງລະຫັດໄປສະນີເນາະ, ດຽວແອດມິນຈະທຳການຖິ້ມໄວ້ເນາະ, ເປັນເວັບໄຊທີ່ຄົ້ນຫາໄປສະນີໂດຍຕົງເລີຍ, ກໍຄືເຮົາຢູ່ແຂວງໃດເນາະ, ເຮົາສາມາດເສີດເຂົ້າໄປໄດ້ເລີຍ. ຈະຖິ້ມໄປທີ່ໃຕ້ຄລິບວິດີໂອນີ້ໃຫ້. ຫຼັງຈາກທີ່ເຮົາປະກອບຂໍ້ມູນຮຽບຮ້ອຍເນາະ, ໃຫ້ເພື່ອນໆທຳການກົດ confirm ເນາະ. ລໍຖ້າຄາວໜຶ່ງ. ໂອເຄ ຈາກນັ້ນມັນຈະມີໃຫ້ເລືອກຢືນຢັນດ້ວຍພາສະປອດ ຫຼື ID ບັດປະຈຳໂຕເນາະ. ໃຫ້ເພື່ອນໆທຳການເລືອກໂຕໃດໂຕໜຶ່ງ ກໍຄືດ້ວຍພາສະປອດກໍໄດ້ ບັດປະຈຳຕົວກໍໄດ້. ຖ້າບໍ່ມີພາສະປອດເນາະ ກໍເລືອກໃນສ່ວນຂອງ ID ບັດປະຈຳໂຕເນາະ. ກົດ confirm. ໂອເຄ ແລ້ວກໍຈາກນັ້ນໃຫ້ເພື່ອນໆທຳການກຽມບັດປະຈຳຕົວໄວ້ເນາະ, ແລ້ວກໍກົດ confirm. ໂອເຄ ແລ້ວກໍເພີ່ມບົນນີ້ເນາະ. ໂອເຄ ແລ້ວກໍກົດໂຕຢູ່ລຸ່ມນີ້ ຈະເປັນການຖ່າຍເນາະ. ໂອເຄ ຫຼັງຈາກທີ່ເຮົາຖ່າຍແລ້ວເນາະ ໃຫ້ເພື່ອນໆທຳການກົດໂອເຄ. ໂອເຄ ແລ້ວກໍທຳການ confirm ເນາະ. ແລ້ວກໍ confirm ຕໍ່ໄປເນາະ, ກໍຈະເປັນການສະແກນໃບໜ້າເນາະເພື່ອນໆ. ຈາກນັ້ນໃຫ້ເພື່ອນໆທຳການກົດ selfie ເນາະ, ກົດເຂົ້າໄປ. Nod your head. Good. Shake your. Good. Blink your eyes. ໂອເຄ ທີນີ້ confirm ເນາະ ໂຕຢູ່ລຸ່ມນີ້. ໂອເຄ ເພື່ອນໆ ຈາກນັ້ນຈະໄດ້ໜ້າຕາປະມານນີ້ເນາະ. ໃນສ່ວນຂອງບົນນີ້ເນາະ ມັນຈະຂຶ້ນຄຳວ່າ verify ແບບໂຕສີຂຽວເນາະ, ແລ້ວກໍມັນຈະມີການແຈ້ງເຕືອນດ້ວຍອີເມວເນາະ. ຖ້າຫາກເມນູຂອງເພື່ອນໆທ່ານໃດມັນຂຶ້ນແບບນີ້ເນາະ, ໃຫ້ເພື່ອນໆກົດປິດໃນສ່ວນຂອງ Binance ໂຕນີ້ເນາະ, ປິດໄປເລີຍ. ໂອເຄ ຈາກນັ້ນມັນຈະໄດ້ໜ້າຕາປະມານນີ້ເນາະ. ໃນສ່ວນຂອງວິທີການນຳໃຊ້ເມນູຕ່າງໆ ດຽວເອົາໄວ້ເປັນ EP ທີ 2 ເນາະ. EP ທີ 2 ຈະມາສອນນຳໃຊ້ເມນູຕ່າງໆ, ຈະມາສອນເທຣດຟິວເຈີ ສະປອດ ວິທີຊື້ຂາຍເປັນເງິນກີບເນາະ. ສຳລັບຄລິບວິດີໂອນີ້ເຮັດຕາມທີ່ແອດມິນບອກເນາະ, ກໍຄືໃຫ້ເລື່ອນລົງມາຊອກໃນສ່ວນຂອງ Security ກົດເຂົ້າໄປ. ອັນນີ້ຈະເປັນການຜູກເບີໂທລະສັບເນາະ, ເວລາທີ່ເຮົາຖອນເງິນ ຫຼື ຂາຍເນາະ, ມັນຈະມີການແຈ້ງເຕືອນມາທາງເບີໂທລະສັບຂອງເຮົາ, ແລ້ວກໍຈະເປີດໃນສ່ວນຂອງ Binance Global Auth ເນາະ, ຈະເປັນເປີດ 2FA ເນາະ. ກ່ອນອື່ນເລີຍໃຫ້ເພື່ອນໆກົດເຂົ້າໄປໃນສ່ວນຂອງ SMS ແລ້ວກໍທຳການກົດເປີດຕົວນີ້. ຈາກນັ້ນເລືອກເປັນປະເທດລາວ, ເສີດຄຳວ່າ 856 ກົດເຂົ້າໄປ ແລ້ວກໍໃສ່ເບີໂທລະສັບຂອງເຮົາເນາະ. ໂອເຄ ຫຼັງຈາກທີ່ເຮົາໃສ່ແລ້ວ ກົດ confirm. ຈາກນັ້ນທຳການກົດສົ່ງໂຄ້ດເນາະ ແລ້ວກໍກົດໂຕອີເມວນຳ. ແລ້ວມັນຈະມີລະຫັດ SMS ເນາະ ມາທາງເບີຂໍ້ຄວາມຂອງເຮົາ ແລ້ວກໍທຳການກົດ submit. ໂອເຄ ຈາກນັ້ນຈະຖືກເປີດໃຊ້ງານແບບນີ້ເນາະ, ກໍຖືວ່າສຳເລັດໄປແລ້ວ. ແລ້ວກໍອີກຕົວໜຶ່ງເນາະ ຈະເປັນການ ເປີດໃຊ້ງານດ້ວຍ 2FA ເນາະເພື່ອນໆ. ກົດເຂົ້າໄປ ແລ້ວກໍກົດເຂົ້າໄປໃນສ່ວນຂອງ Binance Google Authy ເນາະ ກໍທຳການກົດເປີດ. ຈາກນັ້ນມັນຈະມີລິງແບບນີ້ເນາະ. ໃນສ່ວນນີ້ບໍ່ສາມາດບັນທຶກໜ້າຈໍໄດ້. ຖ້າບັນທຶກໜ້າຈໍແລ້ວມັນຈະມືດຈະດຳເນາະ ບໍ່ສາມາດເບິ່ງເຫັນໄດ້. ໂອເຄ ທີນີ້ໃຫ້ເພື່ອນໆໄປດາວໂຫຼດເປັນແອັບພລິເຄຊັນເນາະ. ເປັນແອັບພລິເຄຊັນກໍຄືຕົວນີ້ເລີຍ ຕົວນີ້ເລີຍເນາະ. Authy ເປັນ Google ໃຫ້ເປີດ 2FA ເນາະ. ສາມາດດາວໂຫຼດໃນ App Store ຫຼື Android Play Store ໄດ້ເນາະເພື່ອນໆ. ຈາກນັ້ນໃຫ້ເພື່ອນໆກັບໄປໃນສ່ວນຂອງກະເປົາເນາະ, ທຳການກົດໃນສ່ວນຂອງລິງ ກົດເຂົ້າໄປ ແລ້ວກໍທຳການກົດໂຕຢູ່ລຸ່ມນີ້ເນາະ ອັນນີ້ເລີຍ. ແລ້ວກໍທຳການສຳເນົາເນາະ ສຳເນົາຕົວນີ້. ໂອເຄ ສຳເນົາແລ້ວກັບໄປໃນເວັບເນາະ ໃນແອັບພລິເຄຊັນ ແລ້ວກໍທຳການກົດເພີ່ມບົນນີ້. ຈາກນັ້ນກົດໂຕນີ້ເນາະ ໂຕທີສອງນີ້. ໂອເຄ ຈາກນັ້ນໃຫ້ທຳການໃສ່ເນາະ ດຽວຈະໃຊ້ເປັນ Binance ເນາະ ເພື່ອໃຫ້ມັນຈື່ງ່າຍ. ແລ້ວກໍໃສ່ລະຫັດວາງໃສ່ບົນນີ້ ແລ້ວກໍເລືອກໄດ້ເລີຍວ່າເຮົາຈະຕັ້ງແບບເວລາ ຫຼື ແບບສະບັບເນາະ. ແອັດມິນແນະນຳໃຫ້ເລືອກເປັນແບບເວລາເນາະ. ແລ້ວກໍທຳການເພີ່ມ. ໂອເຄ ທີນີ້ມັນຈະຖືກເພີ່ມເຂົ້າມາແບບນີ້ເນາະ ນີ້ Binance ຈະມີຕົວເລກຫົກໂຕ. ທຳການກົດຄ້າງໄວ້ເນາະ ກົດຄ້າງໄວ້ແລ້ວກັບມາໃນກະເປົາເງິນຂອງເຮົາເນາະ ແລ້ວກໍທຳການກົດລິງຕົວນີ້. ໂອເຄ ແລ້ວກໍທຳການກົດສົ່ງ ສົ່ງໄປເລື້ອຍໆ. ນີ້ສົ່ງກໍຈະມີລະຫັດ SMS ເນາະ ມາທາງເບີຂອງເຮົາ ເອົາມາວາງໃສ່. ຈາກນັ້ນທຳການ Submit ເນາະ ໃນສ່ວນຂອງ Authy ເນາະ ໂຕ Binance Google ໂຕນີ້ມັນຈະມີເວລານັບເນາະເພື່ອນໆ ກໍຖ້າມັນໝົດອາຍຸກໍກັບໄປເອົາຄືນ ກົດ Submit ເລີຍ. ໂອເຄ ທີນີ້ມັນຈະຖືກເປີດແບບນີ້ເນາະ ກໍຖືວ່າສຳເລັດເປັນທີ່ຮຽບຮ້ອຍເນາະ. ໃຫ້ມັນເປີດໃຊ້ງານໂຕສີ່ອັນນີ້ເນາະ ເພື່ອຄວາມປອດໄພ ກໍຄືເວລາທີ່ເຮົາມີບັນຫາອີ່ຫຍັງເນາະ ກໍງ່າຍໆເລີຍ ບໍ່ຕ້ອງຫຍຸ້ງຍາກເນາະ. ເວລາຖອນເງິນກໍຄືກັນ ເພື່ອຄວາມປອດໄພເນາະ ມັນຈະມີລະຫັດເຂົ້າມາທາງ SMS ແລ້ວກໍທາງລະຫັດ 2FA ແລ້ວກໍທາງອີເມວເນາະ. ໃນສ່ວນຂອງໂຕນີ້ ເວລາທີ່ເຮົາເຂົ້າສູ່ລະບົບ ອອກຈາກລະບົບເນາະ ຈະທຳການເຂົ້າສູ່ລະບົບມາ ກໍທຳການສະແກນເອົາເລີຍກໍໄດ້ ປະມານນີ້.